ວັນທີ 18 ພຶດສະພາ 2026 ນີ້, ພະແນກສືບສວນສອບສວນ ແລະ ພະແນກນິຕິວິທະຍາ ຫ້ອງຕຳຫຼວດ ກອງບັນຊາການ ປກສ ແຂວງບໍ່ແກ້ວ ສົມທົບກັບ ປກສ ກຸ່ມບ້ານ, ອຳນາດການປົກຄອງບ້ານນ້ຳແຊວ ໄດ້ນຳຕົວທ້າວຢີ ລົງທົດສະກຳຄືນ ຄະດີຄາດຕະກຳພໍ່ຕົວເອງຢູ່ສວນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ທ້າວຢີໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ໃນຄ່ຳວັນທີ 17 ເມສາ 2026 ເວລາປະມານ 7 ໂມງ 00 ຜູ້ກ່ຽວໄດ້ອອກຈາກບ້ານນ້ຳແຊວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄປແປງຕູບຖຽງໄຮ່ ເຊິ່ງຕິດກັບຄ້າຍທະຫານລ້ຽງສັດ ເຂດບ້ານນ້ຳແຊວ. ຍ່າງໄປໃຊ້ເວລາປະມານ 2 ຊົ່ວໂມງ, ມີໄລຍະທາງໄປແມ່ນ 4 ຫາ 5 ກິໂລແມັດ. ໃນເວລາອອກຈາກບ້ານ, ຜູ້ກ່ຽວແມ່ນໄດ້ເອົາປືນແກັບຍາວປະມານ 1.60 ຊັງຕີແມັດໄປນຳ. ປືນແກັບແມ່ນໄດ້ອັດມືມ້ຽນໄວ້ ພ້ອມກັບລູກຫວ່ານ. ເມື່ອໄປຮອດໄຮ່, ຜູ້ກ່ຽວແມ່ນໄດ້ພັກຜ່ອນປະມານ 10 ນາທີ ແລ້ວກໍໄດ້ເລີ່ມເຮັດວຽກ. ຜູ້ກ່ຽວແມ່ນໄດ້ເຮັດວຽກຄົນດຽວຈົນໝົດວັນ ແລະ ໄດ້ນອນພັກຢູ່ຕູບໄຮ່ໜຶ່ງຄືນ, ຈົນມາຮອດວັນທີ 18 ເມສາ 2026 ເວລາປະມານ 7 ໂມງ 00 ຜູ້ກ່ຽວແມ່ນກັບມາບ້ານ. ພໍຍ່າງມາຮອດເຄິ່ງທາງ, ໄດ້ເຂົ້າໄປຫາທ້າວກຳ ຜູ້ເປັນພໍ່ ທີ່ອາໄສຢູ່ປາງລ້ຽງສັດ ເຂດບ້ານນ້ຳແຊວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ຢູ່ຄົນດຽວ. ຜູ້ກ່ຽວຈຶ່ງເຂົ້າໄປຫາ ພ້ອມທັງຊ່ວຍວຽກຜູ້ເປັນພໍ່ ແລະ ໄດ້ເອົາປືນແກັບຂອງຜູ້ກ່ຽວປະໄວ້ຕູບບ່ອນດັງໄຟ. ຈົນຮອດເວລາປະມານ 16 ໂມງ 00 ຜູ້ກ່ຽວກັບພໍ່ໄດ້ພາກັນດື່ມເຫຼົ້າຂາວໝົດໜຶ່ງແກ້ວ, ແກ້ວເບຍລາວ ຢູ່ລະບຽງນອກຂອງຕູບ. ຈາກນັ້ນຜູ້ກ່ຽວກໍໄດ້ລົມກັບພໍ່ເລື່ອງດິນນາ, ດິນສວນ, ໂດຍຜູ້ກ່ຽວໄດ້ຖາມພໍ່ວ່າ ພໍ່ເຈົ້າຄືບໍ່ແບ່ງດິນນາດິນສວນຕອນນີ້ໃຫ້ຂ້ອຍແດ່? ຜູ້ເປັນພໍ່ຈຶ່ງຕອບຜູ້ກ່ຽວວ່າ ດິນນາດິນສວນພໍ່ບໍ່ໃຫ້ເຈົ້າແລ້ວ, ເພາະເຈົ້າກໍໄດ້ຫຼາຍແລ້ວ, ເມຍກໍແຕ່ງໃຫ້ແລ້ວ ແລະ ເຈົ້າກໍໄດ້ລົງເຮືອນແຍກບໍ່ຢູ່ກັບພໍ່ແມ່. ດັ່ງນັ້ນດິນນາດິນສວນຕອນນີ້ ພໍ່ຊິເອົາໄວ້ໃຫ້ນ້ອງຊາຍເຈົ້າ ທ້າວຕຸ້ຍ ລ້ຽງພໍ່ແມ່. ເມື່ອຜູ້ກ່ຽວໄດ້ຍິນແບບນັ້ນ ກໍເຮັດໃຫ້ເກີດມີປາກສຽງກັນຂຶ້ນ, ຍ້ອນວ່າດິນນາດິນສວນດັ່ງກ່າວ ຜູ້ກ່ຽວເປັນຜູ້ບຸກເບີກກັບພໍ່. ເມື່ອລົມກັນບໍ່ໄດ້, ທ້າວກຳຜູ້ເປັນພໍ່ກໍໄດ້ລຸກຂຶ້ນຍ່າງໄປເອົາປືນແກັບຢູ່ໃນຕູບ, ປືນແກັບຍາວປະມານ 1.50 ຊັງຕີແມັດ, ພ້ອມທັງເວົ້າຂູ່ຜູ້ກ່ຽວ ແລະ ເກາະໄກປືນແກັບໃສ່ຜູ້ກ່ຽວ. ແຕ່ວ່າປືນແກັບກະບອກດັ່ງກ່າວແມ່ນບໍ່ແຕກ. ປືນແກັບກະບອກດັ່ງກ່າວ ຜູ້ກ່ຽວແມ່ນບໍ່ແນ່ໃຈວ່າຍັງໃຊ້ໄດ້ຫຼືບໍ່. ເມື່ອເຫັນດັ່ງນັ້ນ, ຜູ້ກ່ຽວຈຶ່ງໂມໂຫ ແລ້ວຍ່າງໄປເອົາປືນແກັບຂອງຜູ້ກ່ຽວຢູ່ຕູບດັງໄຟ ມາຊິຕອບໂຕ້ຄືນ. ຜູ້ເປັນພໍ່ກໍໄດ້ເວົ້າຈາທ້າທາຍຜູ້ກ່ຽວອີກວ່າ ຖ້າເຈົ້າເກັ່ງກໍຍິງໃສ່ຂ້ອຍເລີຍ. ຜູ້ກ່ຽວຈຶ່ງໄດ້ເກາະໄກປືນແກັບຍິງໃສ່ທ້າວກຳໃນໄລຍະປະຊິດ ເຂົ້າບໍລິເວນໜ້າເອິກໜຶ່ງນັດ, ເຮັດໃຫ້ທ້າວກຳລົ້ມລົງເສຍຊີວິດກັບທີ່. ຈາກນັ້ນຜູ້ກ່ຽວກໍໄດ້ເຂົ້າໄປໃນຕູບ ແລ້ວເອົາປືນແກັບຂອງຜູ້ກ່ຽວໄປຊຸກເຊື່ອງໄວ້ຂ້າງບ່ອນນອນເບື້ອງຊ້າຍ, ພ້ອມທັງເອົາຜ້າຫົ່ມສີຟ້າເຂັ້ມລາຍສີແດງປົກປືນແກັບກະບອກດັ່ງກ່າວໄວ້ ແລະ ຈັບເອົາປືນແກັບຂອງຜູ້ເປັນພໍ່ມາຫ້ອຍໄວ້ເສົາແຄມໜ້າປະຕູທາງເຂົ້າ. ແລ້ວຜູ້ກ່ຽວກໍຮີບອອກຈາກຕູບບ່ອນທີ່ພໍ່ເສຍຊີວິດ, ຍ່າງກັບມາບ້ານນ້ຳແຊວ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ມາຮອດເຮືອນປະມານ 18 ໂມງ 00. ຕອນມາຮອດແມ່ນຍັງບໍ່ທັນຄ່ຳ. ຕໍ່ກັບເຫດການທີ່ເກີດຂຶ້ນ, ຜູ້ກ່ຽວແມ່ນບໍ່ໄດ້ບອກໃຜ ແລະ ຜູ້ກ່ຽວກໍໄດ້ອາບນ້ຳ, ກິນເຂົ້າ, ນອນກັບຄອບຄົວຕາມປົກກະຕິ.